ກັນຊ່ຳນີ້ແຫຼະ ຫ້າຄົນນີ້. ແມ່ນ. ບໍ່ຢ້ານບໍ່ ໄປໄກແທ້? ເອື້ອຍເນາະ ເອື້ອຍເຈົ້າບໍ່? ບໍ່ລະ ເອື້ອຍບໍ່? ບໍ່ຮອດໄດ້ເຮັດຕາ. ບໍ່ຮອດເນາະ ມີແຕ່ເປັນໄຫຼ່ເປັນກະເປົາເປັນກະໂຫຼງເອົາເນາະ. ກະໂດຍກັບໝາກຫອຍເນາະ. ອະລໍກະລໍ ໝາກຫອຍ ເນາະ ຫອຍເນາະ. ກລ້າ. ເອົາ ສະບາຍດີຕອນເຊົ້າວັນໃໝ່ເດີທຸກຄົນເນາະ. ເອົາ ຕອນນີ້ເຮົາຍັງຢູ່ໃນເຂດອ້ອມແອ້ມເທດສະບານເມືອງສະໝວຍຢູ່ເດ້. ແລະມື້ນີ້ເຮົາມີໂອກາດໄດ້ເຂົ້າມາບ້ານແມວອີກເທື່ອໜຶ່ງເດີເນາະ. ເປັນໝູ່ບ້ານທີ່ໃຫຍ່ ແລະກະສວຍງາມເດ້ເນາະ. ເປັນໝູ່ບ້ານຊົນເຜົ່າປະໂກະໂຕນີ້ເນາະ. ເປັນໝູ່ບ້ານໃຫຍ່ທີ່ອ້ອມແອ້ມດ້ວຍພູເຂົາເລີຍເນາະ. ແລະກະໝູ່ບ້ານນີ້ຈະເຂົ້າມາຈາກເມືອງກະເປັນກິໂລພຸ້ນແຫຼະເນາະ ເຂົ້າມາກະເປັນບ້ານ ໝູ່ບ້ານດຽວເລີຍ ເປັນບ້ານໃຫຍ່. ເມື່ອເຮົາເຂົ້າມາໃນໝູ່ບ້ານນີ້ມີພູເຂົາອ້ອມ ອັນນີ້ເປັນໂຮງຮຽນໝູ່ບ້ານເພິ່ນເນາະ ພູເຂົາອ້ອມເຕັມເລີຍນີ້. ນີ້ເນາະ ນ້ອງໆເພິ່ນກຳລັງຊິໄປໄຮ່ໄປສວນແຫຼະ ກຳລັງຊິໄປສວນເນາະ ບ້ານສວນ. ນີ້ ຊິໄປໃສນາງ? ຊິໄປໃສ? ໄປຫາອາບັງອາໄລ. ໄດ້ກະຕ່າຄົນລະອັນ ຄົນລະອັນເລີຍນ້ອງຫຼ້າເພິ່ນນີ້. ໃຫ້ອ້າຍອອກຊອຍບໍ່? ໄກເດີ. ໄກບໍ່? ແມ່ນ. ນີ້ ຫາໄປຂາຍບໍ່ລະ? ແມ່ນ ຢາກກິນ. ຫາມາກິນເອງເນາະ. ນີ້ ເປັນຕາມ່ວນໄດ້ໄປ ໄປດົນບໍ່ມາ? ນີ້ ໄປກັນຊ່ຳນີ້ແຫຼະ ຫ້າຄົນນີ້. ແມ່ນ. ບໍ່ຢ້ານບໍ່ ໄປໄກແທ້? ແຕ່ວ່າກໍໄມ່ລູກນະ. ບໍ່ໄດ້ເຂົ້າໂຮງຮຽນບໍ່ລະ? ບໍ່. ພັກຮຽນເນາະ. ເອົາ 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 ໃຫ້ໄດ້ຫຼາຍໆເດີ. ເອົາເຕັມກະຕ່າໂລດມານະ. ເອົາ ເອົາ ໂຊກດີ ໂຊກດີ. ຄຳເອີ້ນ ຄຳເອີ້ນ. ພໍດີມາ ກຳລັງຈະເຂົ້າບ້ານ ມາພໍ້ນ້ອງໆເພິ່ນ ກໍເລີຍຕິດຕາມຖ່າຍທອດສຳພາດນ້ອງເລັກໆນ້ອຍໆເນາະ. ແຕ່ວ່ານ້ອງໆກໍ ເວລາເວົ້າພາສາລາວກັບເພິ່ນຄ່ອນຂ້າງເວົ້າໄດ້ໜ້ອຍ ແລ້ວກໍນ້ອງໆບໍ່ເຂົ້າໃຈປານໃດ ກໍເລີຍເຮົາບໍ່ສາມາດທີ່ຈະອະທິບາຍສອບຖາມນ້ອງໆໄດ້ເນາະ. ນີ້ເນາະ ເຮືອນແບບດັ້ງເດີມ ຊົງດັ້ງເດີມຍັງມີຢູ່ເດ້ ນີ້ເດ້ເນາະ ຍັງເປັນຊົງຫົວກຸບຢູ່ນີ້ ຫາເບິ່ງໄດ້ຍາກແຫຼະເນາະ. ນີ້ ບ້ານສວນ ໄປໃສ? ໄປຫາຢາຫົວ. ໄປຫາຢາຫົວ ບໍ່ແມ່ນໄປຫາອາບັງບໍ່? ບໍ່ ບໍ່ນະ ໄປຫາຢາຫົວ. ໄປຫາຢາຫົວເນາະ. ບໍ່ໄດ້ໄປໄຮ່ເນາະ. ໂດຍ ໂດຍ. ຄິດວ່າໄປສັກເຂົ້າໄຮ່ແລ້ວແຫຼະ. ໂດຍ. ນີ້ແຫຼະ ເຖິງປີທີ່ແລ້ວນີ້ເຮົາກໍມີໂອກາດໄດ້ເຂົ້າມານະ ແຕ່ວ່າເຮົາກໍເຂົ້າມາປະມານສີ່ຄົນເນາະ ຈະມີ ຜອ ສີຫອມ ແລ້ວກໍເບົານຸດ ແລ້ວກໍເບົາຄົມເຂົາກະໂດ ແລ້ວກໍ FM ວິຖີໄທບ້ານນີ້ແຫຼະ ເຂົ້າມາເລາະຢູ່ໃນໝູ່ບ້ານນີ້ແຫຼະ. ໝູ່ບ້ານເພິ່ນນີ້ເຂົ້າມາງາມໆນະ ບ້ານສວນ. ໂອ້ ເພິ່ນຕາກຫຍັງເດ້ນີ້ ຄືຊິແມ່ນຕາກກາເຟເນາະ ຕາກກາເຟ. ນີ້ມາປີທີ່ແລ້ວນີ້ເຮົາຝາກລົດນຳໄວ້ຢູ່ນີ້ນະ ຢູ່ຮ້ານເພິ່ນນີ້. ໂອ້ ຕາກກາເຟຫຼາຍເນາະ ນີ້ ກາເຟອັນນີ້ເປັນກາເຟມິກ ເຂົາເອີ້ນກັນ ຫຼືວ່າສາຍພັນເອັກຊາໄຊ ຖ້າເປັນພາສາຕ່າງປະເທດເພິ່ນ. ໂອ້ ແຕ່ວ່າເນາະ ໝາກຍັງບໍ່ສຸກເທື່ອ. ຊິໄປໃສນີ້ນະ? ບ້ານສວນ ບ້ານສວນ. ເອົາແລ້ວ ໄປຊື້ເຄື່ອງແລ້ວ. ສາວບ້ານແມວຫຼາຍເນາະ. ບໍ່ໄປໂຮງຮຽນ ມື້ນີ້ວັນເສົາເນາະ ວັນເສົາວັນທິດບໍ່ເຂົ້າໂຮງຮຽນນຳນີ້ເນາະ. ນີ້ ຂາຍເຄື່ອງ. ຊື້ບັດເຕີມເງິນບໍ່? ບັດເຕີມໃຈເດ້. ເອົາ ນີ້ແຫຼະ ເມື່ອເຮົາມາເລາະໃນໝູ່ບ້ານນີ້ກໍ ນີ້ຍັງເຫັນເຮືອນແບບດັ້ງເດີມຢູ່ເດ້ເນາະ. ມຸງຫຍ້າ ຫຼັງຄາຫຍ້າ. ນີ້ ບັນຊວນ ສະບາຍດີອ້າຍ. ເອົາເນາະ ເຮັດ ອັນນີ້ເປັນຮົ້ວສວນເພິ່ນແຫຼະ ປູກກາເຟຢູ່ນີ້. ຝົນຟ້າເນາະ ຮັບສຽມບໍ່? ສຽມ ຕຽມຊິໄປໄຮ່ເນາະ ຫາໜໍ່ໄມ້ບໍ່? ຫາອາບັງເນາະ ຫາຢູ່ຫາກິນແຫຼະ. ບັນຊວນອ້າຍ. ຢູ່ຊວນ. ອ້າຍບໍ່ ຫຼືຜົວ? ຜົວ. ບໍ່ແມ່ນອ້າຍ. ອັນນີ້ເປັນເຮືອນຄົວເນາະ ອັນນີ້ເປັນເຮືອນແບບຊົງດັ້ງເດີມຂອງປາໂກະເຮົາເລີຍແຫຼະເນາະ. ນີ້ແຫຼະ ເອົາເປັນຫົວກຸບ ເອົາໄປສັກເຂົ້າໄຮ່ແລ້ວແຫຼະ ຢູ່ເຮືອນສັກເຂົ້າໄຮ່ແລ້ວລະບໍ່? ປູກເຂົ້າ ແລ້ວ. ເນາະ ນີ້ເພິ່ນປູກກາເຟຫຼາຍໄດ໋ຢູ່ນີ້ ປີທີ່ແລ້ວເຮົາເຂົ້າໄປຢູ່. ນີ້ ໂອ້ ບ້ານເພິ່ນນີ້ພູເຂົາອ້ອມເລີຍນະເນາະ ອາກາດດີ ອາກາດດີຄັກ. ເອົາ ຄຳເອີ້ນເດີ ເດີ. ຂອບໃຈ. ລັບດ້ວຍຫີນນະ. ນີ້ ໄດ້ຫຍັງຈະໂດຍ? ກິນເຂົ້າ. ໄດ້ຫຍັງແຫຼະ? ກິນກະຈະໂດຍກັບຫຍັງ? ຈະໂດຍ. ກຳລັງຖາມເພິ່ນວ່າໄດ້ຫຍັງກິນກັບເຂົ້າເນາະ. ເມື່ອເຮົາເຂົ້າມາກໍເຫັນວ່າຊາວບ້ານກໍໃຊ້ຊີວິດແບບພໍພຽງໄດ໋ເນາະ ຢູ່ແບບສະບາຍໆ ແບບພໍພຽງເນາະ. ນີ້ ບາງເຮືອນກໍເປັນເຮືອນໃໝ່ເຮືອນງາມແລ້ວໄດ໋ເນາະ. ນີ້ເຮືອນໃໝ່ ມີຮົ້ວມີສວນ. ໂອ້ ອັນເພິ່ນຂຸດຄອງນະ ຈະເປັນຄອງນ້ຳປະປາເດ້ເນາະ ທີ່ທາງພາກລັດເພິ່ນໄດ້ຊຸກຍູ້ສົ່ງເສີມເຮັດນ້ຳປະປາໃຫ້. ງາມເດ້ ໝູ່ບ້ານເພິ່ນກໍຈັດສັນເປັນແຖວເປັນລະບຽບງາມດີ. ນີ້ ເຮືອນໄມ້ເນາະ ເຮືອນໄມ້ມຸງກະເບື້ອງ. ເນີ້ຍ ພັດເຂົ້າປູກບໍ່? ຄິດວ່າພັດເຂົ້າໄປສີ ບໍ່ແມ່ນເນາະ? ບໍ່ແມ່ນ. ເຂົ້າໄຮ່ບໍ່ ຫຼືເຂົ້ານາ? ເຂົ້າໄຮ່. ໂດຍ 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 ເຂົ້າໄຮ່ ເພາະວ່າຕ້ອງຂັດແນວພັນເນາະ ຂັດແນວພັນ ເອົາເຂົ້າລີບອອກ ເກັບໄວ້ແຕ່ເຂົ້າຕຶງ ເພື່ອໄປປູກມັນຈັ່ງຈະງ່າຍຫັ້ນນະ. ເຮັດຫຼາຍບໍ່? ຮະ? ເຮັດຫຼາຍບໍ່ໄຮ່ປີນີ້? ເຮັດຫຼາຍ. ຈັກເຮັກຕາ? ບໍ່ຮອດໄດ້ເຮັກຕາ. ມັນບໍ່ຮອດເນາະ ມີແຕ່ເປັນໄລ່ເປັນກະເປົາເປັນກະໂຫຼງເອົາເນາະ. ແມ່ນບໍ່? ເອົາ ເຂົ້າປູກກໍປະມານນີ້ແມ່ນບໍ່? ເນາະ ເອົາ ຂອບໃຈຫຼາຍໆ ຄຳເອີ້ນ ຄຳເອີ້ນ. ໂດຍ. ເຂົ້າໄປຫຼິ້ນໄດ້ບໍ່? ເຂົ້າໄດ້ເນາະ. ທຳຄວາມສະອາດຄອງນ້ຳ ອັນນີ້ເພິ່ນຈະເຮັດນ້ຳ ເຮັດຄອງນ້ຳ ເອົານ້ຳປະປາເຂົ້າໝູ່ບ້ານເນາະ. ເຮືອນຊົງກຸບແບບດັ້ງເດີມເດ້ນີ້. ນາງນ້ອຍໄດ້ຫຍັງຈະໂດຍ? ຈະໂດຍກັບຫຍັງ? ອັນນີ້ຍັງເປັນເຮືອນແບບດັ້ງເດີມເດ້ເນາະ ຊົງບູຮານດັ້ງເດີມແຫຼະໂຕນີ້. ເອົາ ອີງຕາມເງື່ອນໄຂຄືກັນເນາະ ຊາວບ້ານເຂົາກໍບາງຄົນກໍຍາກຈົນ ກໍອີງຕາມເງື່ອນໄຂເນາະ ກໍໄດ້ເອົາວັດສະດຸຈາກທຳມະຊາດເນາະ ກໍເປັນຫຍ້າ ເປັນໄມ້ໄຜ່ ເປັນໄມ້ ແລະ ມາປະຍຸກໃຊ້ເຮັດເຮືອນເນາະ. ເປັນເຮືອນແບບດັ້ງເດີມ ຊົງຫົວກຸບເນາະ. ສ່ວນຫຼາຍຊາວບ້ານກໍເຮັດຮົ້ວເຮືອນໄດ໋ ທຸກໆເຮືອນກໍ ແຕ່ວ່າເຂົາເຮັດດ້ວຍໄມ້ ນີ້ ເປັນໄມ້ໄຜ່ເນາະ ໄຜ່ໄລ່ ນີ້ເຮັດໄວ້ເປັນສວນໃຜສວນມັນນະ. ນີ້ປູກໝາກນັດ ນີ້ປູກໝາກນັດກິນອີກ. ມີນ້ອງໆຢູ່ເທິງບໍ່? ເນາະ ງຽບເດ້ ເດີ່ນເຮືອນເພິ່ນສະອາດງາມເດ້ ເຖິງວ່າເຮືອນຈະເລັກນ້ອຍ ແຕ່ວ່າເດີ່ນເຮືອນກໍສະອາດງາມຕາດີເດ້. ນີ້ ນ້ອງໆເພິ່ນເຮັດຫຍັງຢູ່ເທິງນີ້? ນັ່ງຫຼິ້ນ. ມັນຊວນຫຼິ້ນເກມບໍ່? ຫຼິ້ນໂທລະສັບ? ເອື້ອ ລີເນາະ ນ້ອງໆ ອ້າຍກັບນ້ອງເຂົາເນາະ ຢູ່ນີ້ເນາະ ປູກໝາກນັດນີ້ເນາະ ຊາວບ້ານແຖວນີ້ກະດຸໝັ່ນໄດ໋ເນາະ ປູກແນວຢູ່ຂອງກິນແຫຼະ. ປູກເອງກິນເອງ. ເຮັດຫຍັງລະ? ອັນນີ້ເປັນເຮືອນຄົວບໍ່ເນາະ? ອັນນີ້ແບບຕົວເກົ່າດັ້ງເດີມແຫຼະຕົວນີ້ນະ. ນີ້ເປັນເຮືອນໄມ້ໄຜ່ເດ້ຕົວນີ້ ນີ້ເນາະ ເຮືອນໄມ້ໄຜ່ແບບດັ້ງເດີມຕົວເກົ່າແລ້ວຕົວນີ້ນະ. ນີ້ ປັດຈຸບັນນີ້ເພິ່ນຈະເຮັດເປັນເຮືອນຄົວແລ້ວ ເຮືອນແຕ່ງອາຫານນີ້ ນີ້ເດ້ ບ່ອນເພິ່ນແຕ່ງອາຫານ ລ້າງຖ້ວຍລ້າງຈານຢູ່ນີ້. ນີ້ ແຕ່ວ່າຢູ່ຂ້າງໃນນີ້ເຂົ້າໄປນີ້ເຢັນໆ ໄດ໋ເນາະ. ເຮືອນເພິ່ນເຮັດດ້ວຍໄມ້ໄຜ່ເນາະ ມຸງດ້ວຍຫຍ້າຄາ ແລະຕົວນີ້ຫຍ້າຄາ ຫຍ້າແພກເນາະ. ເອື້ອຍເນາະ ເອື້ອຍເຈົ້າບໍ່? ບໍ່ລະ ເອື້ອຍບໍ່ ຫຼືເອື້ອຍໃພ້? ພີ່ນາງເນາະ ພີ່ນາງບໍ່? ແມ່ນບໍ່? ເຈົ້າເປັນພີ່ນາງ ແລ້ວຊາດເວົ້າບໍ່ຈັກພາສາກັນບາດ ໜ້າຕາຄືກັນບາດນີ້ເດີ. ປໍ ເປັນໝໍ້ທອງຄັກ ເອີຍຢາ ໂອ້ ໜຶ້ງເຂົ້າ ໄດ້ຫຍັງຈະໂດຍນີ້. ມາທາງນີ້ມັນຈະມືດນະ ເຂົາເຈົ້າບໍ່ໄດ້ເຮັດປະຕູ ເພາະວ່າເຮືອນຄູ່ເຂົາເຈົ້ານີ້ມາຍາມໜ້າໜາວ ເຂົາເຈົ້າຕ້ອງ ໂອ້ ອັນນີ້ໝໍ້ໜຶ້ງ ໝໍ້ທອງເນາະ. ເລີຍຈອມ ປະນາຍລາວ ເລີຍຈອມ ຈອມ ເລີຍຈອມ ເລີຍຈອມ. ເປັນປຸງສັບເປັນຝະແລ້ວ ໃສ່ນີ້ໄວ້ເລີຍເນາະຫຼານເນາະ ຢູ່ໄດ້ຫຼາຍຟ້າຫຼາຍປີ. ອໍ ຢູ່ນີ້ຈະເກັບນັ້ນແຫຼະເນາະ ເກັບອາຈ້ອຍເນາະ ສາງອີ່ຫຍັງຕ່າງໆ ຢູ່ໃນເຮືອນຄົວແຫຼະ. ມັນຕົ້ນ ຜັກມັນຕົ້ນແມ່ນບໍ່? ອໍ ເອົາຜັກມັນຕົ້ນມາກິນ ໜຶ້ງເຂົ້າແລ້ວກໍປຸງເຂົ້າ ແລ້ວປຸງຮູດເຂົ້າ ແລ້ວກໍເອົາຜັກມັນຕົ້ນເດ້ ໜຶ້ງ ແລ້ວກໍຕົ້ມຈ້ຳແຈ່ວກິນ. ເອົາ ຢູ່ແບບນີ້ແຫຼະບ້ານເຮົາ. ບໍ່ໄດ້ໄປໄຮ່ບໍ່? ບໍ່ໄດ້ໄປສັກເຂົ້າໄຮ່? ຕະບືນໂປະ ຈັດຈ່ອຍ ໂປະ ໂປະ ຕະບັງອະໄລ ແງະເລີຍ ຕະບັງລະໄລ. ເອົາມານີ້ອີກ ມີອີກເຮືອນຫຼັງໜຶ່ງນີ້ ທີ່ເປັນເຮືອນຊົງຫົວກຸບເນາະ ນີ້ແຫຼະ. ທາງຕາລ່າງກໍມີຟືນມີໄມ້ ເບິ່ງຜູ້ເຖົ້ານີ້ເພິ່ນເຮັດຫຍັງຢູ່. ສ່ວນຫຼາຍເຮົາກໍບໍ່ຄ່ອຍເຂົ້າໃຈພາສາຜູ້ເຖົ້າເພິ່ນ. ບັນຊວນ ສະບາຍດີບໍ່? ເຮັດຫຍັງຢູ່? ກິນເຂົ້າເນາະ ຈະໂດຍ. ຈະໂດຍ. ເນາະ ກຳລັງຊິໄປໄຮ່ເນາະ ໄປໄຮ່ແລ້ວ. ໄດ້ຫຍັງຈັ່ງໂດຍ? ໄດ້ຫຍັງຈະໂດຍ? ຈະໂດຍກັບຫຍັງ? ກິນເຂົ້າຈະໂດຍ. ໄດ້ຫຍັງກິນເຂົ້າ? ກິນເຂົ້າກັບຫຍັງ? ກັບໄຂ່. ນີ້ກຳລັງກິນເຂົ້າຢູ່ ຫຼາຍຄົນໄດ້ກິນເຂົ້ານຳກັນ. ແຊບບໍ່? ແຊບບໍ່? ແຊບ. ເນາະ ນີ້ ຈະໂດຍກັບໝາກຫອຍເນາະ. ອະລໍ ກະລໍ ໝາກຫອຍ ເນາະ ຫອຍເນາະ ກະລໍ ກະລໍ ເນາະ ເອົາ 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 ເນາະ ອາແລັກບອກລະ. ອັນນີ້ລູກໃພ້ເບິດສອງເນາະ ລູກໃພ້. ບໍ່ແມ່ນ ເອົາບອກ ບໍ່ແມ່ນລູກໃພ້ ລູກສາວ ລູກສາວ. ຄິດວ່າລູກໃພ້ ຊິເລີລູກສາວ. ອໍ ລູກສາວ ກິນເຂົ້າກັບຫອຍ ຈາໂດຍກັບກລໍ. ຈາໂດຍກັບກາ. ແຊບ ແຊບ ແຊບ. ອ້າວ ຜູ້ສາວນ້ອຍອັນນີ້ ກະໝອກກະໝອນ ກະໝອນ. ໂອກາດມາໄດ້ໃນເຮືອນຫຼັງນີ້ ແຕ່ວ່າບໍ່ພໍ້ຫຼາຍຄົນ ມາປີກາຍພໍ້ແຕ່ພໍ່ເຖົ້າຢູ່ນີ້ ພໍ້ແຕ່ຜູ້ເຖົ້າ ແຕ່ມື້ນີ້ກໍຫຼາຍຄົນເດ້ເນາະ. ນີ້ ການໃຊ້ຊີວິດກໍແບບເປັນກັນເອງເດ້ເນາະ ເປັນກັນເອງ ສະບາຍໆ ເນາະ. ບ້ານໃກ້ເຮືອນຄຽງ ເຮືອນກໍຕິດໆ ກັນ ໄປມາຫາສູ່ກັນສະບາຍເນາະ. ອັນນີ້ກໍບ່ອນເກັບຟືນແຫຼະເນາະ ປະຕູເຮືອນ ຄົກຕຳເຂົ້າຕົວນີ້. ເອົາເນາະ ດຽວເຮົາຈະພາທຸກຄົນຍ່າງເລາະໆ ອ້ອມໆ ທາງຫຼັງບ້ານນີ້ແຫຼະເນາະ. ນີ້ໝູ່ບ້ານນີ້ ຮົ້ວເຮືອນເພິ່ນມີທຸກເຮືອນເລີຍ. ປີກ່ອນເຮົານີ້ມີໂອກາດໄດ້ມາຫຼິ້ນເຮືອນຫຼັງນີ້ໄດ໋ເນາະ. ນີ້ແຫຼະ ມື້ນີ້ເພິ່ນອາດຈະໃສ່ກະແຈໄວ້ແຫຼະ ບໍ່ຢູ່ແຫຼະ. ນີ້ເດ້ ເພິ່ນລັອກກະແຈໄວ້ແຫຼະ. ເພິ່ນເຮັດ ປູກກາເຟຫຼາຍເດ້ ແຖວບ້ານນີ້ເຂົາຈະເຮັດຮົ້ວໄວ້. າ ເປັນໃດ ໄປທາງໂຊນບ້ານເປັນຈັ່ງໃດ? ຄັກ ຄັກ ງາມເນາະ ບ້ານເພິ່ນເນາະ. ເປັນໝູ່ບ້ານງາມ ຫຼັງຄາເຮືອນກໍງາມ. ພໍ້ຜູ້ສາວງາມຢູ່ບໍ່ຢູ່ບ້ານ? ຜູ້ສາວງາມໄມ່ໄດ້ພໍ້ ຍັງບໍ່ໄດ້ພໍ້ ເຖົ້າສູບກອກ ພໍ້ແຕ່ຜູ້ສາວສູບກອກ. ເອົາເນາະ ດຽວເຮົາຈະເຂົ້າໄປເລາະຂ້າງໃນ ແລ້ວກໍພໍ້ແຫຼະຈັກໜ່ອຍ. ເດ້ ຜູ້ສາວນີ້ບໍ່ແມ່ນບໍ່ນີ້? ເອົາ ນີ້ແຫຼະ ປີກາຍນີ້ເຮົາມີໂອກາດເຂົ້າມາໃນເຮືອນຫຼັງນີ້ເດ້. ນີ້ ອັນນີ້ເປັນເຮືອນກຸບອີກຫຼັງໜຶ່ງເດ້. ນີ້ ບ້ານສວນ ບ້ານສວນ ມີຄົນຢູ່ເຮືອນບໍ່? ຂໍອະນຸຍາດເຂົ້າມາເລາະຫຼິ້ນຢູ່ເຮືອນເດີ. ອ້າວ ນີ້ແຫຼະ ມຸງຫຼັງຄາຫຍ້າ. ບ້ານສວນອ້າຍ ມາເລາະຫຼິ້ນອີກແລ້ວ. ປີກາຍນີ້ກໍມາພໍ້ເນາະ. ແມ່ນ ເປັນໃດ ດີແລ້ວບໍ່? ໂອ້ຍ ເປັນໄຂ້ຕະຫຼອດນະ. ມາປີກາຍນີ້ເຫັນເຈັບເນາະ ບໍ່ສະບາຍເນາະ. ບໍ່ສະບາຍ. ມີແຕ່ແມ່ນີ້ແຫຼະ. ເພິ່ນໄປໃສ? ເພິ່ນໄປໄຮ່ບໍ່? ແມ່ນ. ເນາະ ເພາະວ່າມາປີກາຍນີ້ກໍເຫັນຍັງເຈັບຢູ່ ບໍ່ສະບາຍຢູ່ເນາະ. ແມ່ນ. ເນາະ ນີ້ແຫຼະ ພໍດີມາຣີວິວເຮືອນດັ້ງເດີມ ຊົງດັ້ງເດີມເນາະ ຫາເບິ່ງໄດ້ຍາກເຮືອນແບບນີ້. ແມ່ນແຫຼະ. ນີ້ ບໍ່ຄ່ອຍມີແລ້ວຮູບແບບແນວນີ້ເນາະ. ອັນນີ້ເປັນເຮືອນວິຖີຊີວິດແບບຊົນເຜົ່າປາໂກະເລີຍແຫຼະນີ້ ເຮືອນດັ້ງເດີມເລີຍນີ້. ນີ້ ແຕ່ວ່າມັນອາດຈະເກົ່າແດ່ແຫຼະຕອນນີ້ ເພາະວ່າອ້າຍເພິ່ນນີ້ເພິ່ນເຈັບ ເຈັບບໍ່ສະບາຍ ຍັງບໍ່ດີເທື່ອຢູ່ນີ້ເນາະ ເພິ່ນປ່ວຍ. ຕົວນີ້ຈະເປັນສວນກາເຟເລີຍ ສວນກາເຟຕິດບ້ານເລີຍ. ໂອ້ ຢູ່ນີ້ກໍມີອີກຫຼັງໜຶ່ງນີ້ ເຮືອນຫົວກຸບນີ້ເນາະ ແຕ່ບໍ່ແນ່ໃຈວ່າຊິໄປໄດ້ບໍ່ທາງນີ້. ນີ້ ໂອ້ ນີ້ເດ້ ດຽວເຮົາຈະໂຄ້ງໄປພຸ້ນ ເພາະວ່າເພິ່ນເຮັດຮົ້ວໄວ້ເບິດເຮືອນແຕ່ລະຫຼັງຫັ້ນນະ ເຮັດຮົ້ວໄວ້ ເຮົາເຂົ້າຍາກ. ນີ້ເດ້ ນີ້ເດ້ນະ ມີທາງເຂົ້າມາທາງນີ້ແຫຼະ. ດຽວເຮົາຈະເຂົ້າມາຫຼິ້ນເຮືອນເພິ່ນ ນີ້ເຮືອນຫຼັງກຸບ ບ້ານສວນ. ໂຢ ເຫັນແລ້ວປົບແລ້ວ ຢ່າຟ້າວປົບ ຢ່າຟ້າວປົບ ຢູ່ຫຼິ້ນນຳກ່ອນ. ເອົາຢູ່ແບບສະບາຍໆເນາະ. ໂອ້ຍ ນີ້ ເຮົາຈະກິນເດ້ນີ້ ປານນັ້ນເນາະ. ອັນນີ້ເປັນເຮືອນແບບດັ້ງເດີມເນາະ ຊົງແບບປາໂກະເນາະ ຕົວນີ້ເນາະ ກະໂດ ປາໂກະ. ຫາເບິ່ງໄດ້ຍາກແຫຼະຄູ່ມື້ນີ້. ເອົາ ຄືໜ້າຕາຄືກັນ ເອື້ອຍກັບນ້ອງ. ເອື້ອຍກັບນ້ອງ. ເອື້ອຍກັບນ້ອງ ນີ້ເນາະ ນ້ອງໆຢູ່ເຮືອນ. ນີ້ເອື້ອຍຂ້ອຍ. ໄດ້ຫຍັງຈະໂດຍ ກິນເຂົ້າກັບຫຍັງ? ກິນເຂົ້າກັບຫຍັງມື້ນີ້? ກັບແບ້. ໂອ້ ໄດ້ແບ້ພຸ້ນ. ແບ້ຕາຍ. ແບ້ຕາຍ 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 ກໍເລີຍເປັນອາຫານເລີຍເນາະ. ໃນໃສແຕ່ງແລ້ວ ເບິ່ງແດ່ ເບິ່ງໄດ້ບໍ່? ໄອ້ເຍົາ ວ້າຍ ນີ້ ເຮືອນເອື້ອຍຂ້ອຍໄປ. ເນາະ ແບບໄມ້ໄຜ່ແຫຼະ ເຮັດດ້ວຍໄມ້ໄຜ່ແຫຼະຕົວນີ້ເນາະ. ສານນີ້ໃສ່ ອັນນີ້ແຫຼະລວດລາຍເດ້ ນີ້ເຫັນບໍ່? ນ້ອງໆເພິ່ນກຳລັງແຕ່ງອາຫານແຫຼະ ປົບແລ່ນເຂົ້າໄປໃນເລີຍ ອາຍ ອາຍເນາະ. ເອົາ ບໍ່ຕ້ອງອາຍເດີຫຼ້າເດີ ບໍ່ຕ້ອງອາຍ. ນີ້ ຂ້ອຍໄປມາຢາມເອື້ອຍກັບແມ່ຂ້ອຍ. ນີ້ ແມ່ຢູ່ພຸ້ນ. ເພິ່ນຜູ້ນີ້ແຫຼະຢູ່ບ້ານອາວາຍເນາະ ທີ່ເຮົາໄປມື້ວານນີ້ ທີ່ມີບ້ານຄົວໄມ້ໄຜ່ຫັ້ນເດ້ເນາະ ບ້ານອາວາຍເນາະ ຕ້ອງຂ້າມຄົວໄມ້ໄຜ່ໄປເນາະ. ບໍ່ແມ່ນເຈົ້າມາເອົາຜົວຢູ່ພີ້ບໍ່? ບໍ່ແມ່ນ. ລາວຢູ່ບ້ານອາວາຍເກົ່າ. ແມ່ນ ຂ້ອຍຢູ່ ບ້ານເກີດເມືອງນອນລາວ. ລາວຢູ່ບ້ານອາວາຍພຸ້ນ. ບ້ານດຽວກັນ. ເຈົ້າເກີດຢູ່ນີ້ແຫຼະ ໄປເອົາຜົວຢູ່ອາວາຍ. ຂ້ອຍເກີດຢູ່ນີ້. ອາວາຍບໍ່ ຫຼືຢູ່ລະບາ? ອາວາຍ ອາວາຍ ໂອ້ ອາວາຍອາໂຫ ຢູ່ຄຸ້ມ 4 ເນາະ. ຢູ່ຄຸ້ມ ທາງຄຸ້ມ 4. ຄົນລະຕາແສງຕິ. ສະແດງວ່າເຮົາເວົ້າຜິດມື້ກີ້ນີ້ ເຮົາບອກວ່າຢູ່ທາງບ້ານຄົວໄມ້ໄຜ່ ບໍ່ແມ່ນເນາະ ຈະໄປອີກເສັ້ນທາງໜຶ່ງໄດ໋ເນາະ. ຄິດວ່າເຮົາກໍຍ່າງເລາະບ້ານເມື່ອຍແລ້ວ ຄິດວ່ານີ້ກໍຮອດເວລາສົມຄວນແລ້ວໄດ໋ເນາະ ທີ່ເຮົາກໍຈະໄດ້ຢຸດກ່ອນແຫຼະເນາະ ສຳລັບວິດີໂອນີ້ກໍເນາະ ກໍດີໃຈເດີທີ່ເຮົາກໍມີໂອກາດໄດ້ເລາະຊົມໝູ່ບ້ານແມວເນາະ ຊຶ່ງເປັນໝູ່ບ້ານໜຶ່ງທີ່ນອກຊານເມືອງຂອງເມືອງສະໝວຍເນາະ ແຂວງສາລະວັນໄດ໋. ບ້ານແມວນີ້ເປັນຊົນເຜົ່າປະໂກະເນາະ ແລ້ວເຂົາກໍໃຊ້ຊີວິດແບບພໍພຽງໄດ໋ຢູ່ບ້ານນີ້. ກໍເປັນໝູ່ບ້ານໜຶ່ງທີ່ເປັນໝູ່ບ້ານທີ່ສະອາດງາມໄດ໋ເນາະ ຮົ້ວເຮືອນກະເນາະ ຄືວ່າເຂົາບໍ່ມີວັດຖຸຈາກຊື້ເອົາຂ້າງນອກນະ ແຕ່ວ່າເຂົາກໍເຮັດດ້ວຍໄມ້ເນາະ ເຮັດດ້ວຍໄມ້ ແລະ ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ມີເອກະລັກຄວາມເປັນດັ້ງເດີມຢູ່ເນາະ ທີ່ເກັບຮັກສາໄວ້ ຄືເຮືອນປະຈຳຊົນເຜົ່າປະໂກະເພິ່ນນີ້ກໍຍັງມີຫຼາຍຢູ່ເດ້ເນາະ. ເອົາ ກໍດີໃຈເດີ ຂອບອົກຂອບໃຈທຸກຄົນທີ່ໄດ້ເບິ່ງວິດີໂອຂອງ FM ວິຖີຊາວບ້ານເນາະ ກໍຂໍຂອບໃຈຫຼາຍໆເນາະ ກໍຂໍໃຫ້ທຸກຄົນກໍຢູ່ດີມີແຮງເນາະ ຖ້າຜິດພາດປະການໃດກໍຂໍໂທດຂໍອະໄພເດີທຸກຄົນເນາະ ຂອບໃຈຫຼາຍໆ ບາຍບາຍ ພໍ້ກັນ EP ຕໍ່ໄປເດີ.